ບໍ່ໝານ ບໍ່ໄດ້ພໍໂຕ. ສຳເລັດພາລະກິດເນາະ ສຳເລັດ ເຮົາໃສ່ມອງແລ້ວລະ ຫຼັງຈາກທີ່ເຮົາໃສ່ມອງ ຊິຂຶ້ນເມືອ ໄປຫາເບິ່ງສວນ ມອງກໍໃສ່ແລ້ວ ມາເບິ່ງນຳກັນເນາະ ມື້ອື່ນວ່າຊິໄດ້ບໍ່ມື້ອື່ນ. ປົກກະຕິໃສ່ແຕ່ລະເທື່ອນີ້ກໍພໍໄດ້ຢູ່ ຖ້ວຍໜຶ່ງ 1 ໂລປາຍ 2 ໂລ ຄັນວ່າຖືກໂຕໃຫຍ່ແດ່ກໍ ໂອ້ຍ ຫຼາຍໂລເລີຍ ເພາະປາຢູ່ໜອງນີ້ຫຼາຍເນາະ ປາຫຼາຍ ໜອງເຮົາເອງ. ມື້ອື່ນພຸ້ນແຫຼະ ເຮົາຊິໄດ້ມາຢາມ ເຮົາໃສ່ປາໄວ້ ມັນໃສ່ຄ່ຳຫຼາຍມັນໜາວ. ສວນກາເຟ ສວນມັນ ປີໜ້ານີ້ເຂົາບໍ່ໃຫ້ປູກແລ້ວມັນ ແຕ່ກໍບໍ່ຮູ້ຄືກັນເນາະ ເຂົາຍຸບລ້ານກໍບໍ່ໄດ້ປູກ ຕາມເຂົາແຈ້ງການ ເຂົາວ່າບໍ່ໃຫ້ປູກຢູ່ປາກຊ່ອງ ເພາະມັນເປັນເຂດກາເຟ ປູກຊິເຮັດໃຫ້ດິນມັນຈືດ ດິນມັນຈືດແລ້ວກໍກາເຟບໍ່ງາມ ອາກາດກໍຮ້ອນ ກໍເຂົາຊິງົດ ແຕ່ບໍ່ຮູ້ຄືກັນເນາະ ຄັນເຂົາງົດໄດ້ກໍດີຄືກັນ ເພາະຈະເຮັດໃຫ້ມັນເປັນເຂດກາເຟ ບໍ່ໃຫ້ກາເຟມັນສູນພັນ. ຄັນປູກມັນນີ້ ກາເຟຕໍ່ໜ້າໄປມັນຊິດັບນີ້ ອາກາດມັນຊິຮ້ອນ ຊິປູກບໍ່ໄດ້. ຊ່ວງນີ້ຝົນບໍ່ທັນຕົກພໍເທື່ອ ເບິ່ງຄືຝົນຊິຕົກແລ້ວ ມືດຄຶ້ມ. ແລ້ວມື້ນີ້ເຮົາຊິໄປມາຢາມມອງເນາະ ຖືວ່າເຮົາໃສ່ປາເບິດຄືນ. ແຊ່ປາເບິດຄືນແລ້ວ ມາເບິ່ງວ່າມັນຊິໄດ້ບໍ່. ນີ້ກໍແດດອອກແລ້ວ ຕອນເຊົ້າໆ ອາກາດເຢັນ ອາກາດໜາວໆ ຊິລົງນ້ຳ ວື້ຍ ຈະຊິສະບັ້ນ ອາຍຈົນຂຶ້ນ. ອັນເຂດອື່ນຍັງພໍໄຄ ອັນນີ້ເຂດປາກຊ່ອງ ເຂດໜາວຊ້ຳ. ອັນນີ້ເຮົາຊິລົງໄປຢາມນ້ອງນີ້ເນາະ ສວຍແຫຼະ. ຫຼັງຈາກທີ່ເຮົາຢາມເນາະ ຫາກະຢາມແລ້ວ ໄດ້ປາໃຫຍ່ໂຕໜຶ່ງ. ເອີຍ ເຕັ້ນ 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 ໂອ້ ບໍ່ທັນຕາຍ ໂອ້ຍ. ພໍໄດ້ຢູ່ເນາະ. ເກືອບໂລນະ. ເນາະ ຕອນນີ້ເຮົາຊິໄດ້ກັບເນາະ ສວຍລະ. ອ້າວ ຂໍຂອບໃຈເດີທີ່ເຂົ້າມາເບິ່ງເຂົ້າຊົມເນາະ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວແກ້ວແດ່ ໃນຊ່ອງບ່າວແກ້ວຫ້ວຍລຳເນາະ. ມື້ນີ້ເຮົາຊິຖ່າຍໃຫ້ເບິ່ງອີກ.